ສະບາຍດີຈ້າພີ່ນ້ອງ, ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ, ທັກທາຍສະບາຍດີພີ່ນ້ອງຍາມເຊົ້າຈ້າ. ບັນຍາກາດຍາມເຊົ້າກະດີດີພີ່ນ້ອງ, ມື້ຄືນນີ້ຝົນຕົກ ນ້ຳຈົນຖ້ວມທາງ. ດຽວຈະພາໄປເບິ່ງບັນຍາກາດພີ່ນ້ອງຈ້າ. ມື້ນີ້ກະອອກມາດຳນາຄືເກົ່າພີ່ນ້ອງເອີຍ, ຍັງບໍ່ແລ້ວ. ໄປ ດຽວຈະພາໄປເບິ່ງບັນຍາກາດພີ່ນ້ອງ. ຝົນຕົກແລ້ວບັນຍາກາດດີດີເນາະ. ເຂົ້າຫວ່ານກະເລີ່ມຂຽວລະ. ນ້ຳສຸເຂົ້າຈົນຊິເບິດເນາະ. ແມງບີແມງພໍພີ່ນ້ອງ, ບັນຍາກາດສະບັດຄັກແທ້ນີ້. ບັນຍາກາດໂຄດດີເລີຍຈ້າພີ່ນ້ອງຈ້າ. ຟ້າຫຼັງຝົນ ປ້າ ນ້ຳດຳຖ້ວມຈົນເບິດເລີຍ. ຂະໜາດແຕ່ບໍ່ມີຫອຍເຊີຣີແຖວນີ້, ຖ້າມີຫອຍນະໝຸ່ນເບິດ. ແຕ່ມັນຊິເປື່ອຍຍ້ອນເຂົ້າອັນນ້ຳນີ້ແຫຼະ. ແລ້ວຈະພາເບິ່ງບັນຍາກາດພີ່ນ້ອງ. ເບິ່ງແດ່ນ້ຳຫົນທາງ ນ້ຳຖ້ວມຫົນທາງ ນ້ຳຖ້ວມຫົນທາງ ຫົນທາງລົດໃຫຍ່ ລົດໄຖ ລົດຊາເລັງພີ່ນ້ອງ ນ້ຳຖ້ວມ ນ້ຳຖ້ວມເບິດເລີຍ. ນ້ຳຖ້ວມ ຖ້ວມຄັກຖ້ວມແນ່ພີ່ນ້ອງເອີຍ. ເຂົ້າໂຕດຳມື້ວານນີ້ກະຖ້ວມແນ່ ແນມໄປນັ້ນຂາວເບິດເລີຍແຖວລຸ່ມນະ. ເຈົ້າກະຊິຕາຍເບິດປະຈັກ ບໍ່ວ່າຕິຊິໄດ້ດຳໃໝ່ເບິດ. ນ້ອງເອີຍ ດຽວສະໄພຊິໄປແຕ່ງໂຕໄປລົກກ້າກ່ອນພີ່ນ້ອງຈ້າ, ຖ້າຜູ້ອັນຄາດໄຖນາກ່ອນພີ່ນ້ອງ. ເຮົາຕ້ອງທຳເວລາໃຫ້ມັນເປັນປະໂຫຍດນະຈ໊ະ, ເຮົາຕ້ອງມານັ່ງຖ້າກັນ ລົກກ້າຖ້າພີ່ນ້ອງ. ບັນຍາກາດກະຊິປະມານນີ້ພີ່ນ້ອງ, ແມງບີແມງປໍກະບິນລຽງລາຍລະສອຍພີ່ນ້ອງ. ຄຶ້ມມື້ນີ້ນະພີ່ນ້ອງເອີຍ, ສົມຊື່ເຂົາເຈົ້າວ່າພາຍຸເຂົ້າລາວອີ່ຫຼີພີ່ນ້ອງເອີຍ. ນີ້ ບັນຍາກາດນະພີ່ນ້ອງ, ແນມໄປທາງໃດກະມີແຕ່ສີຂຽວພີ່ນ້ອງເອີຍ. ຊຸມື້ນີ້ນະງາມ ງາມສະອາດຫູສະອາດຕາພີ່ນ້ອງເອີຍ. ບັນຍາກາດພີ່ນ້ອງ, ດຽວສະໄພຂໍໄປແຕ່ງໂຕກ່ອນພີ່ນ້ອງເອີຍ, ດຽວມັນຊິສວຍພີ່ນ້ອງ. ເພິ່ນເຈົ້າວ່າຝົນຊິຕົກຮຳຫົວເນາະ, ລືມເອົາຖົງຢາງມາ ລືມເອົາຖົງມາ ອັນນັ້ນຫໍ່ໂທລະສັບໄວ້. ປາໂທ້ ນ້ຳ ບັນຍາກາດພີ່ນ້ອງເອີຍ ໂຄດດີເລີຍ. ຈະຍ່າງລົງທົ່ງກ່ອນພີ່ນ້ອງ, ໄປລົກກ້າດຳນາກ່ອນ. ປ້າ ນ້ຳຫຼາຍແທ້ໆ ຈົນຖ້ວມເບິດເຂົ້າພີ່ນ້ອງເອີຍ. ຟ້າຝົນດີກະໄດ້. ມັນນອນຖ້າເບິດແລ້ວ ເມື່ອຍຕັ້ງແຫຼະ. ລືມເອົາອັນຕອກມາຊ້ຳ. ເວົ້າໂຮງເສຍໃໝ່ຕິ ແນວຮູ້ຢູ່ວ່າມື້ວານນີ້ຕອກເບິດ. ປາໂທ້ ນອນກອງກັນຢູ່ບາດນີ້. ວ້າ ບາຍດີພີ່ນ້ອງ ມື້ນີ້ມາດຳນາອີກມື້ ດຳສີ່ຄົນຫ້າຄົນ ອັນນີ້ໝວກກໍບໍ່ໃສ່ ທົນແດດອີ່ຫຼີ ວິນເລິກວ່າມັນສູ ໃສ່ໝວກກໍຍັງໄຄ ເສື້ອບໍ່ໃສ່ ແດດທົນຝົນ ນ້ຳຖ້ວມເຂົ້າ ຕາຍເບິດ ນ້ຳຖ້ວມ ເປັງບໍ່ຕົກ. ເສື້ອກໍບໍ່ໃສ່ຕີນ ຢູ່ເທິງຖຽງກໍມີ ບໍ່ໃສ່. ມັດລະ 3000 ນີ້ມັດລະ 3000. ພາກັນເຈີດຂຶ້ນໄປ ເປັນຫຍັງສູງແທ້ດຳ. ເອົາ ດຳໄປໂລດ ດຽວເຮົາຊິລັດທາງເທິງດອກ ດຳໂລດ ດຽວເຮົາຊິລັດຫັ້ນດອກ. ເອີ ດຽວເຮົາຊິລັດເອົາດອກ ດຳໄປໂລດ ດຽວເຮົາຊິລັດເອົາດອກ. ໂອ້ ນ້ຳຖ້ວມພີ່ນ້ອງເອີຍ ເຂົ້າ ນ້ຳເປັງບໍ່ຕົກ ໄຮ່ນີ້ກໍຖ້ວມເບິດ ວ່າໄຮ່ນີ້ກໍຖ້ວມອີກນີ້. ເຫຼືອໄຮ່ໃຫຍ່ ຍັງເຫຼືອໄຮ່ດຽວ. ໂທລະສັບເຈົ້າ ຕົວຂຽວ ຮະ ໂທລະສັບເຈົ້າ. ອໍ ດຳ ຕອນທ່ຽງຊິໃຫ້ກິນໄອຕິມນີ້ ຫຼອດໜຶ່ງ. ບໍ່ ຖ່າຍຄລິບຊື່. ເຫັນແລ້ວຂອງ ດຳໆ ໝວກກໍບໍ່ໃສ່ ບໍ່ຕີ. ແດດຊະບໍ ມື້ນີ້ຄືມັນຊິຕົກອີກແລ້ວນີ້ຕອນຄືນ. ກະລ່ອງນ້ຳ ລ່ອງນີ້ກໍຍັງບອກຢູ່ຄູ່ປີ. ເຂົາໃຫ້ເທິງຈົນບໍ່ມີ. ຊັ້ນຊິຢາກວ່າ ຫວ່ານເອົາຕັ້ງແຕ່ຍາມໝູ່ບໍ່ທັນລະລົງ. ຫວ່ານພັດ ຫວ່ານແຕ່ພຸ້ນ ແບບນີ້ຕ້ອງຫວ່ານແຕ່ຫົວປີ. ມັນຫວ່ານແຕ່ພຸ້ນ ບັດຜົງກຸນໆນັ້ນຕິເຈົ້າ ມັນໄຖບໍ່ລົງ. ຝົນຕົກມາມັນກໍເຍອະ ຊິເປັນຫຍັງ ກະຜົງກຸນໆຫັ້ນແຫຼະເຮີ້ຍ ກະຈັ່ງວ່າ. ຫື ຕົກເທື່ອໜຶ່ງ ແມ່ນບໍ່? ກະລອງຊາຍກໍເປັນຕົ້ນເປັນກໍ ນະ ເອົານີ້ ເອົາສ່ຳກະເຈົ້ານີ້ ຝົນຕົກມາກໍບໍ່ໄດ້ຢ້ານ ນ້ຳມາ ຄືຂອງລາວໄດ້ລະຫວ່ານກ່ອນເດ້ ຂອງແມ່ທຸບ. ຝົນຕົກມາມັນຊຸ່ມແລ້ວມາຫວ່ານໄວ້ໂລດ ໜ້າທາງນີ້ນັ້ນຈະເຮັດທຸກເດີ ເຍອະໄອ້ບາດນີ້ ເຮັດໃຫ້ລາວໂລດ ເຂົາເວົ້ານະ ມາຫວ່ານໃຫ້ລາວໂລດ ຫວ່ານໄວ້ ເປັນຫຍັງມາແລ້ວ ເຂົ້າໃຫຍ່ ເຂົ້າໃຫຍ່ເຂົ້າ. ປີໜ້າພຸ້ນແຫຼະ ຈຶ່ງເຮັດໃຫ້ລາວໃໝ່. ແນວນັ້ນນ້ຳມາກໍບໍ່ຢ້ານນະ ບັດນີ້ພໍດີງາມຂະໜາດ. ອ້າຍຊິບອກນະ ບຸນເມືອງໄຂ່ ເຫັນບໍ່ ບຸນເມືອງໄຂ່ ຄັນບຸນເມືອງໄຂ່ປີໃດນະ ມາຫວ່ານໂລດເຂົ້ານີ້ ເຂົາວ່າ ບຸນບັ້ງໄຟນະ. ຝົນຕົກເທື່ອໜຶ່ງລະມາຫວ່ານໂລດ ຫວ່ານງົວຄວາຍຢາກວຽກກະຢ່າ ບໍ່ແລ້ວຕົ້ນລຳມັນ ຫົວຕີປານນັ້ນກະຫຼຸດບໍ່ໄດ້ດອກ. ເອົາສ່ຳຫວ່ານເຂົ້າເຮົານັ້ນພໍດີ. ຫວ່ານເຂົ້າທີ່ໂຕນັ້ນແຫຼະ ສ່ຳນັ້ນແຫຼະ ຢູ່ນຳຫຼັງກໍໄດ້ເນາະ ຈັກໜ້ອຍເນາະ ຢາກໄດ້ຊື້ມາພີ່ ນັ້ນແຫຼະ ຊິເຮັດໄປນັ້ນແຫຼະ ນີ້ກໍໄດ້ຢານະ ທັງຫຼາຍເລີຍ ໂອ້ຍ ຫວ່ານເຂົ້ານະ ຫວ່ານຖືກບໍ່ດີ ມີແຕ່ຄົນໂຫດໆ ໝວກກໍບໍ່ໃສ່.